ກາບສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຈະເປັນ FC ທາງພາຍໃນ ແລະ ຕ່າງປະເທດພີ່ນ້ອງເອີຍ. ດົນແລ້ວພີ່ນ້ອງເອີຍ ທີ່ບໍ່ໄດ້ມາພໍ້ໜ້າພໍ້ຕາກັບນ້ອຍບ່າວລາວໃຕ້ພີ່ນ້ອງເອີຍ. ມື້ນີ້ກະນ້ອຍບ່າວລາວໃຕ້ກະໄດ້ອອກເມືອບ້ານພີ່ນ້ອງເອີຍ ຢູ່ໄຮ່ຢູ່ນາ ເມືອບ້ານເມືອໄຮ່ເມືອນາຫັ້ນແຫຼະພີ່ນ້ອງເອີຍ. ຫຼັງຈາກທີ່ນ້ອຍໄດ້ອອກໄປທຳງານພີ່ນ້ອງເອີຍ ກະບໍ່ຄ່ອຍໄດ້ຖ່າຍຄລິບ ແລະ ພາບບັນຍາກາດຕ່າງໆ ໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມພີ່ນ້ອງເອີຍ ກະຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍ. ມື້ນີ້ກະໄດ້ມາຖ່າຍຄລິບ ແລະ ກະມາເກັບພາບໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມຕື່ມພີ່ນ້ອງເອີຍ. ຫຼັງຈາກທີ່ນ້ອຍບ່າວລາວໃຕ້ໄດ້ເມືອຕອນນັ້ນພີ່ນ້ອງເອີຍ ແລະ ກະຖ່າຍພາບບັນຍາກາດການຂຸດດິນ ຫຼືວ່າການຂຸດຂຸມເສົາ ເຮັດຂົວ ຫຼືວ່າເຮັດສະພານພີ່ນ້ອງເອີຍ ຂ້າມຫ້ວຍ ແບບວ່າເພື່ອສະດວກໃນການໄປການມາແຫຼະພີ່ນ້ອງເອີຍ. ກະມື້ນີ້ກະນ້ອຍບ່າວລາວໃຕ້ກະໄດ້ເມືອບ້ານ ແລ້ວກະເລີຍໄດ້ຖືໂອກາດນີ້ ແລ້ວກະຊິໄດ້ມາອັບເດດຕື່ມ ໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມພີ່ນ້ອງເອີຍ ວ່າສະພາບສະພານ ແລະ ຫຼືວ່າຂົວພີ່ນ້ອງເອີຍ ໄປຮອດໃສແລ້ວ. ນ້ອຍບ່າວລາວໃຕ້ກະບໍ່ໄດ້ມາອັບເດດ ມາແບບວ່າມາຖ່າຍໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມພີ່ນ້ອງເອີຍ. ກະມື້ນີ້ກະຊິໄດ້ມາຖ່າຍ ແລ້ວກະມາເບິ່ງສະພາບ ແລ້ວກະຄວາມຄືບໜ້າຂອງສະພານວ່າໄປຮອດໃສ ແລ້ວກະໃກ້ຊິສຳເລັດແລ້ວຫຼືບໍ່ພີ່ນ້ອງເອີຍ. ກະມາຕິດຕາມຮັບຊົມນຳກັນພີ່ນ້ອງເອີຍ. ກະຕ້ອງຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ກະບໍ່ໄດ້ອັບເດດແບບວ່າເຕັມເມັດເຕັມໜ່ວຍພີ່ນ້ອງເອີຍ. ແລ້ວກະແບບວ່າອັບເດດ ຫຼືວ່າຖ່າຍກະມັນແບບວ່າມັນບໍ່ຕໍ່ເນື່ອງກັນ ມັນບໍ່ສະໝ່ຳສະເໝີກັນພີ່ນ້ອງເອີຍ. ເນື່ອງຈາກວ່ານ້ອຍບ່າວລາວໃຕ້ກະອອກໄປທຳງານຫັ້ນແຫຼະພີ່ນ້ອງເອີຍ ກະບໍ່ມີເວລາພີ່ນ້ອງເອີຍ ກະບໍ່ໄດ້ຢູ່ບ້ານຢູ່ເມືອງຕະຫຼອດພີ່ນ້ອງເອີຍ ກະເລີຍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມການສ້າງແຕ່ລະຂັ້ນຕອນພີ່ນ້ອງເອີຍ. ກະເລີຍຊິໄດ້ມາເບິ່ງມື້ນີ້ພີ່ນ້ອງເອີຍ ວ່າສະພານທີ່ນ້ອຍບ່າວລາວໃຕ້ໄດ້ຖ່າຍມື້ນັ້ນ ໄດ້ຂຸດຂຸມຝັງເສົາມື້ນັ້ນ ວ່າຕອນນີ້ໄດ້ໄປຮອດໃສຮອດຈຸດໃດແລ້ວພີ່ນ້ອງເອີຍ. ມາເບິ່ງມາຊົມນຳກັນພີ່ນ້ອງເອີຍ ໄປກັນເລີຍພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ອັນນີ້ຈະເປັນທາງທີ່ພວກເຮົາຈະໄດ້ເດີນທາງຂ້າມຜ່ານສະພານພີ່ນ້ອງເອີຍ ຫຼືວ່າຂ້າມຂົວພີ່ນ້ອງເອີຍ. ນີ້ ອັນນີ້ຈະເປັນເສັ້ນທາງນະພີ່ນ້ອງເອີຍ. ປ້າ ພີ່ນ້ອງເອີຍ ກະມີກໍໄມ້ໄຜ່ອ້ອມຂ້າງອ້ອມແອວພີ່ນ້ອງເອີຍ. ກະພຸ້ນແຫຼະພີ່ນ້ອງເອີຍ ເຮົາເບິ່ງເຫັນແຫຼະພີ່ນ້ອງເອີຍ ເບື້ອງໜຶ່ງພີ່ນ້ອງເອີຍ. ແລ້ວກະມີເສົາຂຶ້ນມາພີ່ນ້ອງເອີຍ. ປ້າ ພີ່ນ້ອງເອີຍ ໜໍ່ໄມ້ໄຜ່ປ່າພີ່ນ້ອງເອີຍ ພີ້ ກຳລັງປົ່ງອອກມາພີ່ນ້ອງເອີຍ ພີ້. ນີ້ ຫຼັງຈາກທີ່ເຂົາເຈົ້າໄດ້ຕັດມື້ນັ້ນພີ່ນ້ອງເອີຍ ພີ້ ໂຕນີ້ກະຂຶ້ນພີ່ນ້ອງເອີຍ ພີ້. ນີ້ທ່ານຜູ້ຊົມເອີຍ ໜໍ່ໄມ້ໄຜ່ປ່າທ່ານຜູ້ຊົມ ຂຶ້ນມາແລ້ວພີ່ນ້ອງເອີຍ. ນີ້ເຮົາມາເບິ່ງພີ້ພີ່ນ້ອງ ວ້າ ພີ່ນ້ອງ ເຂົາເຈົ້າກະເອົາໃສ່ອັນນັ້ນ ເສົາ ຝັງເສົາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ໃສ່ເສົາຂຶ້ນມາແລ້ວພີ່ນ້ອງເອີຍ. ນີ້ ໂອ້ ພີ່ນ້ອງເອີຍ ເຂົາເຈົ້າເຮັດຈັ່ງຊີ້ພີ່ນ້ອງເອີຍ ເຮັດແບບນີ້ນະທ່ານຜູ້ຊົມເອີຍ. ກະຍັງບໍ່ທັນສຳເລັດພີ່ນ້ອງເອີຍ ແຕ່ວ່າໃກ້ຊິສຳເລັດແລ້ວທ່ານຜູ້ຊົມເອີຍ. ກະໜ້າຊິມີເຂົາເຈົ້າໄດ້ຕໍ່ຂຶ້ນມາພີ່ນ້ອງເອີຍ ເຮັດ ແບບວ່າສ້າງໃຫ້ມັນສຳເລັດຫັ້ນແຫຼະທ່ານຜູ້ຊົມເອີຍ ເພື່ອຈະໄດ້ທ່ຽວພາຍໃນປີນີ້ທ່ານຜູ້ຊົມ. ການຝັງເສົາຂຶ້ນມາແລ້ວກະໃສ່ ພີ້ ແໜ້ນໜາດີເດ້ພີ່ນ້ອງເອີຍ. ກະວ່າລົດໄຖນາພີ່ນ້ອງເອີຍ ກະຊິໄດ້ເດີນທາງຜ່ານໄປໄດ້ພີ່ນ້ອງເອີຍ ພີ້. ແຕ່ຍັງບໍ່ທັນສຳເລັດພີ່ນ້ອງເອີຍ ກະມີຢູ່ເສົາຖີ່ກັນເລີຍພີ່ນ້ອງເອີຍ. ໂອ້ ພີ່ນ້ອງ ກະຄຶດຢູ່ພີ່ນ້ອງເອີຍ ຢ້ານວ່າມີແບບວ່າງ່າໄມ້ ຍາມແບບວ່າມີອັນນັ້ນນະພີ່ນ້ອງເອີຍ ມີຝົນຕົກລົງມາ ແລ້ວກະນ້ຳຊິໄຫຼລົງມາພີ່ນ້ອງເອີຍ ກະມີງ່າໄມ້ ງ່າອີ່ສັງຊິມາເປິມາຕຳພີ່ນ້ອງເອີຍ ຢ້ານວ່າມັນບໍ່ຢູ່ພຸ້ນແຫຼະພີ່ນ້ອງເອີຍ. ນີ້ເບິ່ງພີ່ນ້ອງເອີຍ ນ້ອຍບ່າວລາວໃຕ້ຈະລອງຂຶ້ນໄປພີ່ນ້ອງເອີຍ ຢູ່ເທິງພີ້. ປາດ ພີ່ນ້ອງເອີຍ ຖືວ່າສູງພໍສົມຄວນທ່ານຜູ້ຊົມເອີຍ. ມີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຄູ່ພີ່ນ້ອງເອີຍ ຍັງບໍ່ທັນແລ້ວພີ່ນ້ອງເອີຍ ຍັງບໍ່ຄົບພີ່ນ້ອງເອີຍ ໜ້າຈະໃສ່ຢູ່ພີ້ອີກຄູ່ໜຶ່ງພີ່ນ້ອງເອີຍ. 14 ແລ້ວພີ່ນ້ອງເອີຍ 14 ເສົາແລ້ວຕອນນີ້ພີ່ນ້ອງເອີຍ. ແຕ່ຄືໄດ້ຍິນເຂົາເຈົ້າວ່າຍັງຊິໃສ່ອີກພີ່ນ້ອງເອີຍ ຍັງອີກຊິໃສ່ບ່ອນນີ້ ສໍຖອກເປັນເສົາປູນວ່າພີ່ນ້ອງເອີຍ ແຕ່ວ່າບໍ່ແນ່ນອນພີ່ນ້ອງເອີຍ ຈັກແມ່ນແທ້ຫຼືບໍ່ພີ່ນ້ອງເອີຍ. ນີ້ ໂອ້ ພີ່ນ້ອງເອີຍ ເຂົາເຈົ້າເຮັດກະບໍ່ທຳມະດາພີ່ນ້ອງເອີຍ ເສຍດາຍພີ່ນ້ອງເອີຍ ນ້ອຍບ່າວລາວໃຕ້ບໍ່ໄດ້ເຮັດຕອນເຂົາເຈົ້າເອົາເສົາຂຶ້ນ ແລ້ວກະເອົາໄມ້ອັນນີ້ປູຕ່າງໆ ພີ່ນ້ອງເອີຍ ເຮົາກະບໍ່ໄດ້ເຮັດນຳພີ່ນ້ອງເອີຍ ກະຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ທີ່ບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມພີ່ນ້ອງເອີຍ. ກະຕອນນີ້ກະສຳລັບຄົນຍ່າງນີ້ສາມາດຍ່າງຜ່ານໄປໄດ້ພີ່ນ້ອງເອີຍ. ກະມີໄມ້ຈິກໄມ້ຮັງພີ່ນ້ອງເອີຍ ນີ້ແຫຼະ ອັນນີ້ໜ້າຈະເປັນນີ້ໄມ້ຮັງພີ່ນ້ອງເອີຍ ພີ້ມາໃສ່ເລີຍພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເສົາກະມີໄມ້ແກ່ນໆ ແກ່ນໆ ພີ່ນ້ອງເອີຍ ແລ້ວກະມີໄມ້ຈິກບ່ອນກາງພີ່ນ້ອງເອີຍ ເຂົາເຈົ້າໃສ່ ໂອ້ ຖືວ່າດີພໍສົມຄວນພີ່ນ້ອງເອີຍ. ອັນນີ້ຈະເປັນບ່ອນຫັ້ນ ຈະເປັນຕອນເຂົາເຈົ້າພີ່ນ້ອງເອີຍ ຕອນເຂົາເຈົ້າເຮັດຕອນເຮັດລີຍາມຝົນພີ່ນ້ອງເອີຍ ຍາມຝົນກະມີນ້ຳຫ້ວຍຮ່ອງໄຫຼລົງມາພີ່ນ້ອງເອີຍ. ກະຄວາມສາມັກຄີຂອງພີ່ຂອງນ້ອງ ຂອງອ້າຍຂອງນ້ອງພາຍໃນບ້ານພີ່ນ້ອງເອີຍ ກະບໍ່ທຳມະດາພີ່ນ້ອງເອີຍ ໄມ້ໃຫຍ່ສ່ຳໃດກະດຶງໄປຈົນໄດ້ພີ່ນ້ອງເອີຍ ກະຜ່ານຜ່າໄປຈົນໄດ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ກະຖືວ່າເກັ່ງພີ່ນ້ອງເອີຍ ກຳລັງແຮງອ້າຍນ້ອງເຮົາພີ້. ທາງນີ້ກະເປັນທົ່ງນາພີ່ນ້ອງເອີຍ ພີ້ ບໍ່ທຳມະດາທ່ານຜູ້ຊົມເອີຍ. ພີ້ ໜ້າບ່ອນນີ້ໜ້າຈະມີເສົາອີກ ຂົວຂ້າມ ໂອ້ ພຸ້ນແຫຼະພີ່ນ້ອງເອີຍ ສະພາບພີ່ນ້ອງເອີຍ ຕອນນີ້ກະຍັງບໍ່ທັນສຳເລັດພີ່ນ້ອງເອີຍ ປະມານຢູ່ 50% ພີ່ນ້ອງເອີຍ ຍັງອີກ 50% ກະວ່າກະຊິສົມບູນພີ່ນ້ອງເອີຍ ສົມບູນແບບວ່າສາມາດໄປໄດ້ພີ່ນ້ອງເອີຍ. ລົດໃຫຍ່ ຫຼືວ່າລົດໄຖນາພີ່ນ້ອງເອີຍ ກະສາມາດແລ່ນໄດ້ແຫຼະພີ່ນ້ອງເອີຍ. ນີ້ ໂອ້ ພີ່ນ້ອງເອີຍ ນ້ອຍບ່າວລາວໃຕ້ກະເສຍດາຍອີ່ຫຼີພີ່ນ້ອງເອີຍ ບໍ່ໄດ້ຖ່າຍຕອນ ບໍ່ໄດ້ມາເຮັດຕອນເຂົາເຈົ້າເຮັດອັນນີ້ຂຶ້ນມາພີ່ນ້ອງເອີຍ ປູກຂຶ້ນມາແລ້ວເອົາໄມ້ຕັ້ງເສົາອີ່ສັງຕ່າງໆ ພີ່ນ້ອງເອີຍ. ສຳລັບຄລິບນີ້ກະຄວາມຄືບໜ້າຂອງການເຮັດຂົວພີ່ນ້ອງເອີຍ ກະປະມານນີ້ພີ່ນ້ອງເອີຍ. ແຕ່ວ່ານ້ອຍບ່າວລາວໃຕ້ກະບໍ່ໄດ້ເຮັດຕອນເຂົາອັນນັ້ນພີ່ນ້ອງເອີຍ ນ້ອຍບ່າວລາວໃຕ້ກະໄດ້ມາພຽງແຕ່ຂຸດຂຸມຝັງເສົາພີ່ນ້ອງເອີຍ. ກະເຮັດບໍ່ເຕັມເມັດເຕັມໜ່ວຍພີ່ນ້ອງເອີຍ ບໍ່ສະໝ່ຳສະເໝີ ກະຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຄລິບນ້ອຍບ່າວລາວໃຕ້ພີ່ນ້ອງເອີຍ ແຕ່ຄວາມຄືບໜ້າສ່ຳໃດອີກ ກະມັນຈະສຳເລັດຫຼືບໍ່ ແລ້ວກະຊິໄດ້ມາອັບເດດຕື່ມອີກເທື່ອໜ້າພີ່ນ້ອງເອີຍ. ກະລະສຳລັບຄລິບນີ້ກະຂໍອວຍໄຊໃຫ້ພອນເດີພີ່ນ້ອງເອີຍ ຜູ້ທີ່ຕິດຕາມຮັບຊົມຄລິບຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ ແຕ່ຕົ້ນຈົນຈົບພີ່ນ້ອງເອີຍ. ຂໍອວຍໄຊໃຫ້ພອນ ຈົ່ງມີສຸຂະພາບເຂັ້ມແຂງແຂງແຮງເດີຄັບພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ.